ຖ້າຫາກທ່ານເດີນທາງຈາກນະຄອນຫຼວງວຽງຈັນເພື່ອໄປແຂວງທາງພາກໃຕ້ຂອງລາວ ຜ່ານເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ຈຸດເມືອງທ່າພະບາດໄປຮອດແຂວງຄຳມ່ວນເນາະ ເປັນໄລຍະເສັ້ນທາງທີ່ໄດ້ມີການປັບປຸງ ແລະ ຂະຫຍາຍຂອບທາງອອກໃນຊ່ວງໄລຍະ 2 ປີທີ່ຜ່ານມາ ແລະ ໃນປັດຈຸບັນນີ້ເນາະ ເຮົາກໍຈະເຫັນໄດ້ວ່າໃນຊ່ວງໄລຍະດັ່ງກ່າວນັ້ນ ແມ່ນເພິ່ນສຳເລັດໃນສ່ວນຂອງການຂະຫຍາຍສ້ອມແປງເສັ້ນທາງດັ່ງກ່າວເປັນທີ່ຮຽບຮ້ອຍແລ້ວ ແລະ ໃນທ້າຍປີ 2025 ທີ່ຜ່ານມານີ້ເນາະ ກໍໄດ້ມີຂ່າວອອກມາຈາກທາງພະແນກໂຍທາທິການ ແລະ ຂົນສົ່ງເນາະ ເພິ່ນກຳລັງທີ່ຈະມີການກໍ່ສ້າງ ແລະ ປັບປຸງເພີ່ມເຕີມໃນສ່ວນທີ່ເປັນເສັ້ນທາງເລກທີ 13 ເໜືອ ນັບຕັ້ງແຕ່ຫຼັກ 21 ເມືອງໄຊທານີ ຫາເມືອງປາກງື່ມ ເຊິ່ງປັດຈຸບັນນີ້ເນາະ ຖ້າເປັນຂົວຕໍ່ ຫຼືເອີ້ນວ່າສົ້ນຕໍ່ລະຫວ່າງເມືອງປາກງື່ມກັບເມືອງທ່າພະບາດ ເຮົາກໍຈະເຫັນທີ່ເພິ່ນຂຶ້ນປ້າຍຟາກທາງກຳຂວາເມື່ອກີ້ນີ້ ແລະ ໃນສ່ວນຂອງທາງດ້ານໜ້ານີ້ກໍແມ່ນເພິ່ນເລີ່ມເນາະ ໃນສ່ວນທີ່ເອີ້ນວ່າຂູດຂອບທາງ ຂະຫຍາຍຂອບທາງກັນແລ້ວເນາະ. ໃນປັດຈຸບັນນີ້ເພິ່ນກໍຈະເລີ່ມຕັ້ງແຕ່ນີ້ແຫຼະ ສ່ວນຂອງເມືອງປາກງື່ມເນາະ ໄປຫາເມືອງໄຊທານີ ກໍຄືຫຼັກ 21 ນັ້ນເອງ. ໂດຍຂໍ້ມູນອ້າງອີງເນາະ ຈາກແຫຼ່ງຂ່າວຂອງທາງການເນາະ ຂອງລາວເຮົາ ທ່ານ ບຸນຍາວັດ ນິລະໄຊເນາະ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນເນາະ ເພິ່ນກໍໄດ້ລາຍງານຕໍ່ກອງປະຊຸມສະໄໝສາມັນທີ 9 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 2 ວັນທີ 8 ກໍລະກົດເນາະ 2025 ທີ່ຜ່ານມາ ເພິ່ນບອກວ່າ ໂຄງການປັບປຸງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ກິໂລແມັດທີ 21 ຫາກິໂລແມັດ 71 ນັ້ນເອງເນາະ ເຂດບ້ານໂຄກສີວິໄລ ເມືອງໄຊທານີ ຫາບ້ານສົມສະຫວາດ ເມືອງປາກງື່ມ ນະຄອນຫຼວງວຽງຈັນເນາະ ກິໂລແມັດ 21 ຫາກິໂລແມັດ 66 ແມ່ນເພິ່ນກຳລັງຢູ່ໃນການທີ່ເອີ້ນວ່າປັບປຸງ ແລະ ກະຂະຫຍາຍ ດ້ວຍທີ່ເອີ້ນວ່າບໍລິສັດເນາະ ທີ່ເຂົ້າມາໃນການຮັບຜິດຊອບໃນສ່ວນນີ້ ກໍຖືໄດ້ວ່າເພິ່ນກໍໄດ້ມີການລົງມືໄປແລ້ວເນາະ ກໍຄືດັ່ງພາບທີ່ທ່ານເຫັນຢູ່ນີ້ເລີຍ. ໃນປັດຈຸບັນນີ້ ຖ້າຫາກວ່າເຮົາເດີນທາງກໍຈະພົບບັນຫາໜ້ອຍໆໜຶ່ງເນາະ ກໍເວົ້າເຖິງຂີ້ຝຸ່ນນີ້ແຫຼະເນາະ ຄືດັ່ງພາບທີ່ທຸກທ່ານເຫັນ ເພາະວ່າກໍຍັງຢູ່ໃນຊ່ວງຂອງການປັບປຸງ ແລ້ວກໍຂະຫຍາຍໜ້າທາງກັນຢູ່ ເຮົາກໍເຂົ້າໃຈເນາະ. ບາງຈຸດນີ້ເພິ່ນກໍຈະຫົດນ້ຳຢູ່ໄດ໋ທຸກທ່ານເນາະ ມັນກໍບໍ່ເຖິງວ່າຫົດນ້ຳເນາະ ແຕ່ວ່າມັນກໍຈະກຸ້ມໃນຊ່ວງໄລຍະເທົ່າໃດ ເວລາໜຶ່ງເທົ່ານັ້ນເອງເນາະ. ແຕ່ວ່າເມື່ອມີແສງແດດ ແລ້ວກໍມີລົດທ່ຽວ ເພາະວ່າເສັ້ນທາງແຫ່ງນີ້ມັນເປັນເສັ້ນທາງທີ່ວ່າເດີນທາງຈາກນະຄອນຫຼວງວຽງຈັນລົງໄປແຂວງທາງພາກໃຕ້ຂອງລາວເຮົາເນາະ ບໍ່ວ່າຈະນັບຕັ້ງແຕ່ພີ້ແຫຼະ ໃນຂ້າງເມືອງປາກງື່ມ ອອກໄປໃສ່ເມືອງທ່າພະບາດ ແຂວງບໍລິຄຳໄຊເນາະ ແຂວງບໍລິຄຳໄຊແຫ່ງປັດຈຸບັນນີ້ແຫ່ງ ເພິ່ນມີການເປີດຂົວມິດຕະພາບໄທລາວແຫ່ງທີ 1 ຜ່ານໄປເມື່ອບໍ່ດົນມານີ້ ກໍຄືວັນທີ 25 ທັນວາ 2025 ເນາະ ກະໄດ້ເປີດນຳໃຊ້ກັນຢ່າງທາງການກັນແລ້ວ ແລະ ໃນມູນຄ່າຂອງໂຄງການທັງໝົດນີ້ແມ່ນ 72 ລ້ານໂດລາສະຫະລັດເນາະ ເຊິ່ງແຫຼ່ງທຶນກະປະກອບມີທຶນກູ້ຢືມເນາະ ຈາກທະນາຄານພັດທະນາພື້ນຖານໂຄງລ່າງອາຊີ ຈຳນວນ 40 ລ້ານເນາະ ແລ້ວກໍກອງທຶນອາບູດາບີເນາະ ຈຳນວນ 20 ລ້ານ ແລະ ທຶນລັດຖະບານ ສປປ ລາວ ງົບປະມານກອງທຶນທາງຫຼວງ 12 ລ້ານນັ້ນເອງເນາະ ແລ້ວກໍງົບປະມານກອງທຶນທາງແມ່ນນຳໃຊ້ໃນການທົດແທນຍົກຍ້າຍສິ່ງກີດຂວາງ ແລະ ວຽກງານບູລະນະຮັກສາເນາະ ພາຍຫຼັງສຳເລັດໃນເລື່ອງຂອງການກໍ່ສ້າງນັ້ນເອງ ແລະ ໃນສ່ວນນີ້ເນາະ ເຮົາກໍຈະເຫັນໄດ້ວ່າເພິ່ນກໍຂູດໄປແລ້ວທຸກທ່ານເນາະ ມັນກໍຈະຄ້າຍຄືກັນສະຕາຍດຽວກັນກັບເສັ້ນທາງເລກທີ 13 ໃຕ້ໃນຊ່ວງຂອງເມືອງທ່າພະບາດເນາະ ຫາແຂວງຄຳມ່ວນນັ້ນເອງເນາະ ກໍຄືຊິເປັນການຂະຫຍາຍເສັ້ນທາງເກົ່າໃຫ້ມັນກວ້າງຂຶ້ນຕື່ມເນາະທຸກທ່ານ. ອັນນີ້ອອກມາຈາກຈຸດນັ້ນແຫຼະ ອັນນີ້ກໍຈະແມ່ນເປັນສົ້ນຂົວເມືອງປາກງື່ມເນາະທຸກທ່ານ. ຖ້າໄລ່ເລ່ຍເນາະ ຕາມທີ່ເພິ່ນໄດ້ລະບຸເອົາໄວ້ ກໍຈະແມ່ນໄລຍະທາງຕັ້ງແຕ່ກິໂລແມັດ 21 ເນາະ ຫາກິໂລແມັດ 71 ນີ້ນັ້ນເອງເນາະ ກໍຄືແມ່ນຢູ່ໃນຊ່ວງທີ່ເພິ່ນຈະມີການປັບປຸງ ກໍຈະບໍ່ຮອດເນາະ ບໍ່ຮອດວົງວຽນດອນໜູນຊ້ຳເນາະ ຮອດຕັ້ງແຕ່ຫຼັກ 21 ກໍຄືໄຟແດງຫຼັກ 21 ນັ້ນເອງ ກໍໃກ້ໆກັນເນາະ ອອກຈາກອັນສະໜາມກິລາແຫ່ງຊາດຫຼັກ 16 ມາຫາຫຼັກ 21 ກໍຊິບໍ່ໄກກັນເນາະ. ກໍຖືໄດ້ວ່າໃນປີ 2026 ນີ້ອາດຈະເບິດປີ ເຮົາກໍອາດຈະໄດ້ນຳໃຊ້ເສັ້ນທາງໃໝ່ເນາະ ກໍຄືຈະເປັນເສັ້ນທາງທີ່ເພິ່ນມີການປັບປຸງ ແລ້ວກໍຂະຫຍາຍອອກໃຫ້ກວ້າງຕື່ມ ແລ້ວກໍຈະເປັນເສັ້ນທາງທີ່ດີນັ້ນເອງເນາະ ເພາະວ່າເປັນເສັ້ນທາງທີ່ປູຢ່າງດີຄັກແນ່ໄດ໋ທຸກຄົນເນາະ ແລ້ວກໍເປັນໜາເລີຍແຫຼະເນາະ. ຂະໜາດນະຂອງເສັ້ນທາງກໍຈະແມ່ນອອກເປັນສີ່ເລນນັ້ນເອງເນາະ ຕັ້ງແຕ່ບ້ານໂຄກສີວິໄລຫາບ້ານທາງໂຄ້ງເນາະ ເມືອງປາກງື່ມ ໄລຍະທາງ 20 ກິໂລແມັດນັ້ນເອງ. ກວ້າງ 23 ແມັດເນາະ, ສີ່ຊ່ອງຈະລາຈອນເນາະ, ມີໄຟເຍືອງທາງ ແລະ ຮ່ອງລະບາຍນ້ຳນັ້ນເອງເນາະທຸກທ່ານ. ກໍແບບວ່າໄດ້ໃນສ່ວນຂອງມາດຕະຖານເລີຍແຫຼະເນາະ ໃນການສ້າງຢ່າງນີ້. ແລ້ວກໍຂະໜາດສອງເລນເນາະ, ນັບຕັ້ງແຕ່ບ້ານທາງໂຄ້ງເນາະ ຫາບ້ານທ່າພະບາດເນາະ ແຂວງບໍລິຄຳໄຊ, ໄລຍະ 29.8 ກິໂລແມັດເນາະ, ກວ້າງ 15 ແມັດ, ສອງຊ່ອງຈະລາຈອນ, ມີໄຟເຍືອງທາງ ແລ້ວກໍຮ່ອງລະບາຍນ້ຳແບບມີຝາປິດເນາະ, ຂະໜາດສອງເລນເນາະ, ຈາກກິໂລແມັດ 41+500 ຫາ 71+300 ເນາະ, ກວ້າງ 12 ແມັດ ແລ້ວກໍສອງຊ່ອງຈະລາຈອນ, ຄອງລະບາຍນ້ຳແບບຝາປິດເນາະ. ອັນນີ້ເປັນຂໍ້ມູນເນາະ ທີ່ຂ້າພະເຈົ້າໄດ້ມາຈາກເພຈເຟສບຸກທາງການເນາະ ຂອງທາງລາວເຮົາເນາະ ທີ່ເພິ່ນໄດ້ລົງເອົາໄວ້ ແລ້ວຂ້າພະເຈົ້າກໍນຳມາເລົ່າໃຫ້ທ່ານໄດ້ຕໍ່ເນາະ ກ່ຽວກັບການປັບປຸງ ການຂະຫຍາຍເສັ້ນທາງ ຄືດັ່ງທີ່ທຸກທ່ານຮູ້ແຫຼະເນາະວ່າ ໃນທົ່ວ ສປປ ລາວເຮົານີ້ເນາະ ເສັ້ນທາງແຕ່ເໜືອຈົນຮອດໃຕ້ນີ້ກະ ໃນທີ່ເອີ້ນວ່າເສັ້ນທາງທີ່ເພິ່ນກຳລັງປັບປຸງກໍຫຼາຍເນາະ, ເສັ້ນທາງທີ່ກຳລັງຂະຫຍາຍກໍມີ ແລ້ວກໍເສັ້ນທາງທີ່ຍັງບໍ່ທັນໄດ້ມີການປັບປຸງກໍມີຫຼາຍເຊັ່ນກັນເນາະ. ໂດຍສະເພາະແມ່ນເສັ້ນທາງໃດເນາະ ທີ່ໄດ້ມີການນຳໃຊ້ຢ່າງຫຼວງຫຼາຍ, ເສັ້ນທາງໃດເນາະ ທີ່ໄດ້ມີລົດບັນທຸກສິນຄ້າ ບໍ່ວ່າຈະຂົນສົ່ງສິນຄ້າເນາະ ຈາກດ່ານໄປຫາດ່ານນັ້ນເອງ, ເຮົາກໍຈະເຫັນໄດ້ວ່າເປ່ເພຫຼາຍ ແລະ ໂດຍສະເພາະເຮົາກໍຈະເຫັນໄດ້ວ່າເສັ້ນທາງໃນ ສປປ ລາວເຮົານີ້ແມ່ນເປັນເສັ້ນທາງທີ່ວ່າບໍ່ໄດ້ກວ້າງຫຼາຍເນາະ, ເປັນເສັ້ນທາງສອງເລນ ຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ເນາະ, ເຮົາກໍພຽງແຕ່ວ່າຫຼີກຫຼົບກັນໄປໄດ້ນັ້ນເອງເນາະ, ຈະບໍ່ແມ່ນເປັນເສັ້ນທາງກວ້າງເຖິງວ່າສີ່ເລນຫົກເລນເນາະ. ສ່ວນໜ້ອຍເນາະທີ່ຈະເຫັນ, ສ່ວນຫຼາຍກໍຈະເຫັນເປັນເສັ້ນທາງສອງເລນນີ້ແຫຼະເນາະ, ບໍ່ວ່າຈະຂຶ້ນເໜືອ ຫຼື ລົງໃຕ້ນັ້ນເອງ. ອັນນີ້ແມ່ນຈຸດບໍລິເວນເນາະ ທາງດ້ານໜ້າຂອງສຳນັກງານປົກຄອງເມືອງປາກງື່ມ ເພິ່ນກໍມາຂູດໜ້າທາງເປັນຮຽບຮ້ອຍລະເນາະ. ເສັ້ນທາງເກົ່າ ເສັ້ນທາງເດີມ ມັນກໍເປັນເສັ້ນທາງຢາງຢູ່ແລ້ວເນາະ, ກໍຖືວ່ານຳໃຊ້ມາໃນຊົ່ວ ຖືວ່າຫຼາຍສິບປີແລ້ວ. ແລ້ວກໍໃນໄລຍະທີ່ຜ່ານມາກໍມີການ ເສັ້ນທາງທີ່ວ່າຈຸດໃດທີ່ມີການເປ່ເພເນາະ, ຈຸດໃດທີ່ເປັນຂຸມເປັນບໍ່ຈັ່ງຊີ້ ເພິ່ນກໍຈະໄດ້ມີການເອີ້ນວ່າປັບປຸງ ແລ້ວກໍນຳ ເອີ້ນວ່າມາຕາບມາຂະຫຍາຍໃນຈຸດນັ້ນເອງເນາະ. ແຕ່ວ່າກໍຖືໄດ້ວ່າ ຖືວ່າເປັນບາດກ້າວອັນໜຶ່ງເນາະ ໃນການປັບປຸງເສັ້ນທາງໃນຈຸດນີ້ເນາະ, ແຕ່ວ່າກໍຖືໄດ້ວ່າຍັງມີອີກຫຼາຍເສັ້ນທາງຢູ່ເນາະ. ແຕ່ວ່າບັນຍາກາດສອງຂ້າງທາງໃນບາງຈຸດຕ່າງໆຂອງເສັ້ນທາງເລກທີ 13 ໃຕ້ນີ້ເນາະ, ເຮົາກໍຈະເຫັນໄດ້ວ່ານັບແຕ່ຊ່ວງຂອງຫຼັກ 21 ເນາະ, ສີ່ແຍກໄຟແດງຫຼັກ 21 ເນີ້ຍ ເຂົ້າມາຫາບ້ານພ້າວເນາະ, ກໍເຫັນໄດ້ວ່າບັນຍາກາດທີ່ວ່າຊຸມຊົນນີ້ກໍຢູ່ຕາມລຽບສາຍທາງກໍໜາແໜ້ນເດ້ທຸກຄົນເນາະ, ຄືດັ່ງພາບທີ່ທ່ານເຫັນຢູ່ແຫຼະເນາະ. ເຮົາກໍຈະໄດ້ເຫັນກິ່ນອາຍບັນຍາກາດຂອງທາງລາວໆເຮົາເປັນປະມານນີ້. ແຕ່ວ່າຄືວ່າທີ່ທຸກທ່ານໄດ້ຮູ້ກັນແລ້ວເນາະວ່າ ນອກຈາກເສັ້ນທາງເລກທີ 13 ໃຕ້ແລ້ວ ກໍບໍ່ວ່າຈະເປັນເສັ້ນທາງເຂົ້າເມືອງຕ່າງໆເນາະ, ເສັ້ນທາງທີ່ຈະເຊື່ອມໃສ່ແຂວງຕໍ່ແຂວງເນາະ, ກໍຖືໄດ້ວ່າຍັງມີຫຼາຍເສັ້ນທາງຢູ່ເນາະ ທີ່ຍັງເປ່ເພ ແລ້ວກໍຍັງມີຫຼາຍເສັ້ນທາງຢູ່ເນາະ ທີ່ເພິ່ນຢູ່ໃນແຜນໃນເລື່ອງຂອງການຂະຫຍາຍ ແລ້ວກໍກຳລັງມີການປັບປຸງຂຶ້ນງົບປະມານຫຍັງຕ່າງໆເນາະ. ອັນນີ້ກໍເປັນອີກໜຶ່ງຂ່າວໆ ແລ້ວກໍເປັນອີກໜຶ່ງການອັບເດດເນາະ ທີ່ໃຫ້ທຸກທ່ານໄດ້ເຫັນກ່ຽວກັບການປັບປຸງກ່ຽວກັບເສັ້ນທາງທີ່ເອີ້ນວ່າທາງຫຼວງແຫ່ງຊາດເນາະ ຂອງລາວເຮົາ ເປັນເສັ້ນທາງທີ່ເຊື່ອມລະຫວ່າງເມືອງຫຼວງ ກໍຄືນະຄອນຫຼວງວຽງຈັນຂອງເຮົານີ້ເອງເນາະ ໄປຫາແຂວງທາງພາກໃຕ້ຂອງລາວເຮົາ ກໍຄືຈະຜ່ານເສັ້ນທາງເລກທີ 13 ໃຕ້ ແລ້ວກໍຜ່ານຈຸດຕ່າງໆເນາະ. ກໍຄືທາງ ຖ້າເຮົາເບິ່ງຕາມ Google Map ຈັ່ງຊີ້ ມັນກໍຈະເປັນເສັ້ນທາງທີ່ວ່າເຊື່ອມເອົາແຂວງບໍລິຄຳໄຊເນາະ ໃສ່ແຂວງຄຳມ່ວນ ອອກຈາກແຂວງຄຳມ່ວນກໍສະຫວັນນະເຂດ ເຊກອງ ຈຳປາສັກ ອັດຕະປື ຈັ່ງຊີ້ເນາະ ລົງໄປທາງພາກໃຕ້ຂອງລາວເຮົາເລີຍເນາະ ຊາຍແດນຕິດກັນກັບທາງຫວຽດນາມ. ເພາະວ່າຖ້າເຮົາເບິ່ງຕາມແຜນທີ່ແລ້ວເນາະ ທາງຝັ່ງລາວຂອງເຮົານີ້ ອີກຟາກທາງກ້ຳດ້ານໜຶ່ງກໍແມ່ນຕິດກັນກັບສາຍແມ່ນ້ຳຂອງ. ສາຍແມ່ນ້ຳຂອງນີ້ກໍຖືໄດ້ວ່າເປັນຊາຍແດນທີ່ຕິດກັນກັບປະເທດໄທເນາະ ຄືທີ່ທຸກທ່ານໄດ້ຂ່າວຜ່ານມານັ້ນແຫຼະເນາະ ກໍຄືເມື່ອບໍ່ດົນມານີ້ເອງ ທີ່ໄດ້ເຫັນກໍຄືແມ່ນເພິ່ນໄດ້ມີພິທີເປີດນຳໃຊ້ຢ່າງເປັນທາງການເນາະ ທີ່ເອີ້ນວ່າຂົວມິດຕະພາບເນາະ ໄທລາວແຫ່ງທີ 5 ເນາະ ບໍລິຄຳໄຊ ບຶງການນັ້ນເອງ. ຖ້າວ່າເຮົາຈະເດີນທາງໄປທີ່ຂົວມິດຕະພາບລາວໄທແຫ່ງທີ 5 ເນາະ ກໍແມ່ນຕ້ອງເຂົ້າເມືອງໃກ້ໆ ມັນຈະຮອດແຖວເມືອງປາກຊັນເນາະ ໃກ້ໆກັນນັ້ນແຫຼະທຸກທ່ານເນາະ ແຕ່ກໍຍັງບໍ່ທັນໄດ້ເຂົ້າໃນຈຸດທີ່ເອີ້ນວ່າຕົວເມືອງເລີຍ ຈະຢູ່ຟາກທາງກ້ຳ ຂວາມືເນາະ ເຮົາກໍຈະເຫັນປ້າຍ ແລ້ວກໍເຫັນປະເທດເປັນວົງວຽນໃຫຍ່ໆເລີຍນັ້ນເອງເນາະ. ຖ້າວ່າເຮົາເດີນທາງມາທີ່ແຂວງບໍລິຄຳໄຊຈັ່ງຊີ້ເນາະ ສາມາດໄປທ່ຽວໃສໄດ້ແດ່ ທີ່ວ່າຢູ່ໃກ້ໆເລີຍ ກໍຈະແມ່ນກັບ ຖ້າເຮົາມາຂ້າມເນາະ ຂົວມິດຕະພາບໄທລາວແຫ່ງທີ 5 ຈັ່ງຊີ້ ເຮົາກໍຈະມາທ່ຽວໃນຈຸດທີ່ເອີ້ນວ່າພູຜາມ່ານເນາະ ມັນກໍຢູ່ໃກ້ກັນກັບແຂວງບໍລິຄຳໄຊ ມັນກໍຢູ່ແຖວເມືອງຄຳເກີດເນາະ. ມັນກໍຈະເປັນຢູ່ໃນພື້ນທີ່ທີ່ອ້ອມແອ້ມເນາະ ໃກ້ກັນກັບແຂວງຄຳມ່ວນນັ້ນເອງເນາະ. ຖ້າວ່າເຮົາມາແຕ່ຄຳມ່ວນກໍໄດ້ເນາະທຸກທ່ານ ມາແຕ່ຄຳມ່ວນແລ້ວກໍມາຈັ່ງຊີ້ ມາວ່າລະຫວ່າງສອງແຂວງນີ້ ຈຸດສະຖານທີ່ທ່ອງທ່ຽວນີ້ຫັ້ນນະ ມັນຄ່ອນຂ້າງທີ່ຈະວ່າຢູ່ໃກ້ຄຽງກັນ. ແຕ່ວ່າຢູ່ທີ່ແຂວງບໍລິຄຳໄຊນີ້ເນາະ ສະຖານທີ່ທ່ອງທ່ຽວທີ່ວ່າເດັ່ນ ຂ້າພະເຈົ້າກໍຍັງເບິ່ງວ່າຍັງບໍ່ທັນໄດ້ເຫັນມີຫຼາຍເນາະ ແຕ່ວ່າຖ້າເວົ້າເຖິງຢູ່ທີ່ແຂວງຄຳມ່ວນນີ້ ມັນກໍຈະຫຼາຍເດ້ທຸກທ່ານເນາະ. ຢູ່ທີ່ແຂວງຄຳມ່ວນນີ້ແມ່ນຈະເອີ້ນໄດ້ວ່າເປັນແຂວງໜຶ່ງທີ່ມີຊື່ສຽງໃນເລື່ອງຂອງການທ່ອງທ່ຽວ ແລ້ວກໍເປັນແຂວງໜຶ່ງເນາະທີ່ພົ້ນເດັ່ນໃນເລື່ອງຂອງນັກທ່ອງທ່ຽວທີ່ເພິ່ນຂ້າມມາຕັ້ງແຕ່ທາງປະເທດໄທນີ້ ເຂົ້າມາທ່ຽວ ສປປ ລາວເຮົານີ້ກໍຫຼາຍເນາະ. ອັນນີ້ທຸກທ່ານນີ້ ເຮົາເຂົ້າມາໃນເຂດຈຸດບໍລິເວນແຖວໆນີ້ ເຮົາກໍຈະເຫັນໄດ້ເລີຍວ່າຫຼາຍເນາະ ມັນຈະເປັນໂຊນທີ່ເອີ້ນວ່າຄ້າຂາຍ ເປັນຈຸດສຸມໃນລະຫວ່າງທາງເລີຍແຫຼະເນາະທຸກທ່ານ. ນີ້ທຸກທ່ານ ກໍຊິເປັນປະມານນີ້ ມັນກໍຈະໄລ່ໄປເນາະ ຫຼັກ 21 22 23 ໄປເນາະ ເພາະວ່າຫຼັກ 16 ຈັ່ງຊີ້ ກໍແມ່ນຢູ່ໃນຂອບເຂດພື້ນທີ່ຂອງສະໜາມກິລາແຫ່ງຊາດຫຼັກ 16 ນັ້ນເອງເດີທຸກທ່ານ. ນີ້ກໍຄືຈະເປັນພາບບັນຍາກາດເນາະ ບໍ່ວ່າຈະເປັນຕອນເຊົ້າ ຕອນແລງ ຕອນສວຍ ເສັ້ນທາງດັ່ງກ່າວນີ້ແມ່ນການສັນຈອນກໍຖືໄດ້ວ່າມີລົດແລ່ນຕະຫຼອດເລີຍ ໂດຍສະເພາະແລ້ວຊ່ວງຕອນກາງຄືນ ຫົວແລງໄປຫາຕອນເຊົ້າ ເຮົາກໍຈະເຫັນລົດບັນທຸກສິນຄ້ານີ້ແລ່ນຫຼາຍ ແລ້ວກໍຈະເປັນລົດໂດຍສານເນາະ ລະຫວ່າງແຂວງ ໂດຍສະເພາະກໍແມ່ນເຮົາຈະເຫັນແລ່ນຈາກນະຄອນຫຼວງວຽງຈັນເນາະ ໄປທີ່ທ່າພະບາດເນາະ ອອກຈາກທ່າພະບາດ ແລ້ວກໍຈະໄປໃສ ປາກຊັນ ອອກປາກຊັນ ອອກຄຳມ່ວນ ອອກທ່າແຂກຈັ່ງຊີ້ເນາະ ໄປເລີຍເນາະ. ເພາະວ່າສະຖານີນະຄອນຫຼວງເນາະ ກໍຄືຊິແມ່ນຢູ່ເສັ້ນທາງ 450 ປີເນາະ ກໍຕ້ອງໄດ້ແຍກອີກຕ່າງຫາກອີກເນາະ. ຫວັງວ່າໃນອະນາຄົດຕໍ່ໜ້າໄປ ອີກ 1 ປີ 2 ປີ 5 ປີທາງໜ້າໄປ ຫວັງວ່າຈະເຫັນຫຼາຍໆຢ່າງເນາະ ໃນບ້ານຂອງເຮົາທີ່ມີການປັບປຸງ ແລ້ວກໍມີການປ່ຽນແປງຂຶ້ນຕື່ມໃນທາງທີ່ແບບວ່າດີຂຶ້ນເນາະ. ນີ້ ອັນນີ້ເຮົາກໍຂັບລົດກໍໃຊ້ໄລຍະທາງ ຂ້າພະເຈົ້າອອກມາຕັ້ງແຕ່ເມືອງທ່າພະບາດເນາະ ແຂວງບໍລິຄຳໄຊ ມາຮອດວົງວຽນດອນໜູນ. ຖ້າວ່າເປັນໃນຊ່ວງທີ່ຂ້າພະເຈົ້າຂັບລົດຢູ່ຈັ່ງຊີ້ ໃນມື້ທີ່ເດີນທາງມາເນາະ ເສັ້ນທາງກໍຖືໄດ້ວ່າຢູ່ໃນຊ່ວງໄລຍະລະດູຝົນທີ່ຜ່ານມາແມ່ນຈະເປັນຂຸມເນາະ ໃນບາງຈຸດ ໃນບາງຊ່ວງ ແຕ່ວ່າຕົກແລ້ວ ວິດໜ້າຝົນມາ ເພິ່ນກໍໄດ້ມີການຕາບເສັ້ນທາງໃໝ່ເນາະ. ນີ້ກໍຄືຈຸດນີ້ແຫຼະ ບາງຈຸດເຮົາກໍຈະເຫັນໄດ້ວ່າເສັ້ນທາງທີ່ມັນເປັນກຶກໆໆ ຈັ່ງຊີ້ນະ ໝາຍຄວາມວ່າເພິ່ນໄດ້ມີການປູຢາງ ແຕ່ວ່າບໍ່ໄດ້ປູເຖິງຂັ້ນວ່າໜາເນາະ ແຕ່ສາມາດນຳໃຊ້ໄປໄດ້ ແລ້ວກໍຊິເຫັນປະມານນີ້. ຖ້າວ່າມີເປັນລົດທີ່ເປັນລົດໂດຍສານນະ ປະຈຳທາງລະຫວ່າງແຂວງນີ້ແລ່ນມາຈັ່ງຊີ້ ເຮົາກໍຕ້ອງໄດ້ຫຼົບໄດ້ຫຼີກຈັ່ງຊີ້ເນາະ. ກໍຖືໄດ້ວ່າມັນເປັນເສັ້ນທາງທີ່ວ່າແຄບເດ້ທຸກທ່ານ. ຖ້າວ່າແລ້ວ ຖ້າວ່າເປັນລົດບັນທຸກ ແລ້ວກໍເປັນລົດໃຫຍ່ທີ່ວ່າສວນກັນມານີ້ ກໍຖືໄດ້ວ່າເຕັມທາງເລີຍເນາະ. ຖ້າເປັນລົດທົ່ວໄປ ລົດນີ້ເຮົາກໍຕ້ອງໄດ້ຊະລໍຄວາມໄວໜ້ອຍ ຄືດັ່ງພາບທີ່ທຸກທ່ານເຫັນນີ້ເລີຍເນາະ. ສັງເກດເຫັນບໍ່ວ່າລົດບັນທຸກຄັນໃຫຍ່ໆຂີ່ສວນມາ ແລ້ວກໍລົດໂດຍສານໜ້ອຍຂີ່ຂຶ້ນໄປຈັ່ງຊີ້ ເຫັນບໍ່ ມັນກໍຍັງໄລຍະຫ່າງກັນໜ້ອຍດຽວເລີຍ ກໍຊິເປັນປະມານນີ້. ແຕ່ວ່າຕໍ່ໜ້າ ຕໍ່ອະນາຄົດໄປເນາະ ທີ່ເພິ່ນໄດ້ມີການຂະຫຍາຍເພີ່ມຕື່ມ ເຮົາກໍຈະໄດ້ເຫັນດີວ່າມັນກວ້າງຂຶ້ນເນາະ ແລ້ວກໍເຮັດໃຫ້ເດີນທາງສະດວກຂຶ້ນ. ຄ້າຍຄືກັນກັບນັບຕັ້ງແຕ່ເມືອງທ່າພະບາດໄປຫາຕົວເມືອງ ຫຼືວ່າເທດສະບານເນາະ ຂອງແຂວງບໍລິຄຳໄຊ ກໍຄືແມ່ນປາກຊັນນັ້ນເອງເນາະ ກໍຊິວ່າກວ້າງຂຶ້ນໃນການເດີນທາງ ແລ້ວກໍສະດວກສະບາຍຂຶ້ນ. ປັດຈຸບັນນີ້ ຖ້າເຮົາອອກຈາກຫຼັກ 21 ວິດຫຼັກ 21 ເນາະ ຫາເມືອງປາກງື່ມຫັ້ນນະ ສ່ວນທີ່ຂ້າພະເຈົ້າເລີ່ມຕົ້ນຂອງວິດີໂອມາຫັ້ນນະ ຖ້າວິດຈາກຈຸດນັ້ນໄປເຂົ້າສູ່ເມືອງທ່າພະບາດ ມັນກໍເປັນເສັ້ນທາງດີ ແລ້ວກໍຈະຂັບໄດ້ຕາມສະບາຍເລີຍເນາະ ແລ້ວກໍຈະຖືວ່າປະຢັດເວລາເນາະ. ມັນກໍຈະມາ ເອີ້ນວ່າເຮົາຈະມາເສຍໃນເວລາໃນການເດີນທາງ ກໍຄືຈະແມ່ນນັບແຕ່ຊ່ວງນີ້ ແຕ່ວ່າມັນກໍຍັງສາມາດເດີນທາງໄປໄດ້ເນາະ ກໍບໍ່ເຖິງຂັ້ນວ່າລຳບາກຫຼາຍ ແລ້ວກໍບໍ່ເຖິງຂັ້ນວ່າເປ່ເພໜັກໜ່ວງຂະໜາດນັ້ນເດີເນາະ. ສຳລັບເສັ້ນທາງເລກທີ 13 ໃຕ້ນີ້ ກໍປັດຈຸບັນນີ້ກໍບໍ່ໄດ້ມີແຕ່ສະເພາະວ່າເພິ່ນມີການປັບປຸງຢູ່ໃນຊ່ວງໄລຍະເສັ້ນທາງເລກທີ ກິໂລແມັດທີ 21 ເນາະ ຫາກິໂລແມັດ 71 ເທົ່ານັ້ນເອງເນາະ ກໍຍັງມີຫຼາຍຈຸດ ຍັງມີຫຼາຍເສັ້ນທາງເນາະ ທີ່ເປັນໂຄງການ ຂອງແຕ່ລະແຂວງເນາະ ທີ່ເພິ່ນໄດ້ຮັບຜິດຊອບໃນເລື່ອງຂອງການປັບປຸງ ແລ້ວກໍຂະຫຍາຍເສັ້ນທາງໃນແຕ່ລະຈຸດຂອງແຂວງນັ້ນໆ. ກະຖືໄດ້ວ່າຂ້າພະເຈົ້າກໍເຫັນວ່າມີຫຼາຍໆແຂວງເນາະ ທີ່ເພິ່ນມີການປັບປຸງ ແລ້ວກໍຂະຫຍາຍເສັ້ນທາງຂອງຜ່ານຂອງແຂວງເພິ່ນນັ້ນເອງຕື່ມເນາະທຸກທ່ານເນາະ. ກໍຖືໄດ້ວ່າອີກເມື່ອບໍ່ດົນນີ້ແຫຼະເນາະ ເຮົາກໍຈະໄດ້ເສັ້ນທາງທີ່ວ່າດີຂຶ້ນ ກໍຊິອາດຈະໃຊ້ເວລາຢູ່ປະມານ 24 ເດືອນເນາະ ໃນການປັບປຸງ ແລ້ວກໍຂະຫຍາຍນີ້ເນາະ. ແຕ່ວ່າເພິ່ນກໍຊິວ່າ ເພິ່ນກໍເລີ່ມເດ້ທຸກທ່ານເນາະ ຕາມເນື້ອໃນທີ່ເພິ່ນລະບຸເອົາໄວ້ ກໍເລີ່ມຕັ້ງແຕ່ເດືອນ 10 ເນາະ ຂອງປີ 2025 ແລ້ວກໍເພິ່ນຈະໃຫ້ສຳເລັດໃນພາຍໃນ 3 ປີເດ້ ເພິ່ນວ່າ ກໍຄືປີ 2028 ນັ້ນເອງເນາະ. ກໍບາງຄັ້ງອາດຈະສຳເລັດ ຫຼືວ່າແລ້ວໄວກວ່ານັ້ນກໍມີເນາະ ຄ້າຍຄືກັນກັບໃນຫຼາຍໆຈຸດເສັ້ນທາງຈັ່ງຊີ້ ເຮົາກໍ ຜູ້ໃດທີ່ນຳໃຊ້ເສັ້ນທາງດັ່ງກ່າວນີ້ກໍໃຫ້ລະມັດລະວັງຕື່ມເນາະ. ບາງຈຸດຈັ່ງຊີ້ເພິ່ນກໍໄດ້ມີການຂູດທາງ ເວລາຂັບໃນກາງຄືນ ໄຟເຍືອງທາງອາດຈະບໍ່ແຈ້ງ ອາດຈະບໍ່ສະຫວ່າງພໍຈັ່ງຊີ້ເນາະ. ເມື່ອມີລົດບັນທຸກຄັນໃຫຍ່ຫຍັງສວນມາຈັ່ງຊີ້ເນາະ ເມື່ອມີສັດລ້ຽງຫຍັງແລ່ນຈັ່ງຊີ້ ເຮົາກໍຕ້ອງໄດ້ລະມັດລະວັງຕື່ມເນາະ ໃນເລື່ອງຂອງການນຳໃຊ້ເສັ້ນທາງ ເພາະວ່າມັນເປັນເສັ້ນທາງທີ່ຢູ່ໃນຊ່ວງຂອງການປັບປຸງ ແລ້ວກໍຍັງຢູ່ໃນຊ່ວງຂອງການຂະຫຍາຍຕື່ມ ກໍຕ້ອງໄດ້ລະມັດລະວັງໃນການນຳໃຊ້ເສັ້ນທາງຕື່ມເນາະ. ກໍຄືທີ່ຂ້າພະເຈົ້າເຈີນັ້ນແຫຼະເນາະ ເພາະວ່າລົດຫຼາຍນັ້ນເອງ. ຍອມຮັບວ່າເສັ້ນທາງດັ່ງກ່າວນີ້ ລົດບັນທຸກນີ້ມີແຕ່ຄັນໃຫຍ່ໆນີ້ທຸກທ່ານເນາະ ສັງເກດເຫັນເນາະ ມີແຕ່ຄັນໃຫຍ່ໆສູງໆເລີຍ. ເຮົາຈະເຫັນໄດ້ວ່າ ຖ້າລົດບັນທຸກນຳໜ້າລົດຄັນທາງຫຼັງຈັ່ງຊີ້ ເຮົາກໍຕ້ອງໄດ້ຂີ່ນຳກົ້ນກັນໄປ ກໍບໍ່ສາມາດທີ່ຈະແຊງຂຶ້ນໄດ້ຕາມຄວາມໄວ ແລ້ວກໍຕາມຈຸດປະສົງຂອງເຮົານັ້ນເອງເນາະ. ກໍຕ້ອງໄດ້ຖ້າຈັງຫວະ ແລ້ວກໍຖ້າຊ່ວງນັ້ນເອງ ເຮັດໃຫ້ການເດີນທາງກໍລ່າຊ້າໄປຕື່ມເນາະ. ອັນນີ້ກໍເປັນອີກໜຶ່ງພາບ ແລ້ວກໍເປັນອີກໜຶ່ງຂໍ້ມູນຂ່າວສານເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມກັນໃນປັດຈຸບັນນີ້. ກໍຖືໄດ້ວ່າເປັນເວລາ 3 ປີເນາະ ໃນການປັບປຸງເສັ້ນທາງດັ່ງກ່າວນີ້ ແລ້ວກໍເປັນເສັ້ນທາງທີ່ວ່າມີມູນລະຄ່າໃນການກໍ່ສ້າງກໍລວມທັງໝົດແມ່ນ 72 ລ້ານໂດລາສະຫະລັດເນາະ, ລວມທັງມີທັງທຶນກູ້ຢືມນຳແດ່ ແລ້ວກໍລວມທັງກອງທຶນຂອງລັດຖະບານເນາະ ສົມທົບຕື່ມ. ແລະ ໃນສ່ວນນັ້ນກໍຖືໄດ້ວ່າມີທັງບໍລິສັດຮັບເໝົາເນາະ ທີ່ເພິ່ນໄດ້ເຂົ້າມາຮັບເໝົາ ກໍຄືຈະແມ່ນຂອງບໍລິສັດລັດວິສາຫະກິດເນາະ ກໍ່ສ້າງຂົວທາງເລກ 8 ເນາະ ຮ່ວມກັບບໍລິສັດສົມໄຊຈະເລີນກໍ່ສ້າງເນາະ ເປັນຜູ້ທີ່ມີເງື່ອນໄຂຄົບຖ້ວນເນາະ ໃນການເປີດປະມູນສາກົນເປີດກວ້າງເນາະ ເພື່ອຮັບເໝົາກໍ່ສ້າງ ແລະກະໄດ້ເຊັນສັນຍາກັນຕັ້ງແຕ່ວັນທີ 12 ເດືອນ 6 ເນາະ 2025 ເນາະ. ໃນຊ່ວງທີ່ເພິ່ນເຊັນສັນຍາຢູ່ ກະແມ່ນຢູ່ໃນຊ່ວງເດືອນ 6 ແຕ່ວ່າໃນການລົງມືປະຕິບັດກໍຄືຈະແມ່ນເດືອນຕຸລາ ກໍຄືເດືອນ 10 ປີ 2025 ທີ່ຜ່ານມານີ້ ກໍຄືເລີ່ມຕັ້ງແຕ່ໃນ ເອີ້ນວ່າການຂູດໜ້າທາງ ຂະຫຍາຍໜ້າທາງ ເຮັດຄອງລະບາຍນ້ຳຫຍັງຕ່າງໆນັ້ນເອງເນາະ. ກໍນີ້ ອັນນີ້ກໍກ້າວເຂົ້າມາຢູ່ໃນເສັ້ນທາງເລກທີ 13 ໃຕ້ເນາະ ຢູ່ໃນຊ່ວງກິໂລທີ 17 ແລ້ວກໍທີ 16 ເນາະ ສະໜາມກິລາແຫ່ງຊາດນັ້ນເອງ. ນີ້ເຮົາເຂົ້າມາທາງຈຸດນີ້ ເຮົາກໍຖືໄດ້ວ່າ ກະຈຸດນີ້ຫັ້ນນະ ເພິ່ນກໍມີການປູໜ້າຢາງໃໝ່ເດ້ເນາະ ໃນຊ່ວງໄລຍະທີ່ຜ່ານມາ. ມັນຈະເປັນເສັ້ນທາງທີ່ເອີ້ນວ່າເຊື່ອມເຂົ້າກັບເສັ້ນທາງເລກທີ 13 ເໜືອ ແລ້ວກໍເປັນເສັ້ນທາງທີ່ຈະເຊື່ອມເຂົ້າສູ່ໃນຕົວເມືອງນະຄອນຫຼວງວຽງຈັນຂອງເຮົາເນາະ. ຖ້າເຮົາໄປຮອດວົງວຽນດອນນູນ ກໍຄືຈະແມ່ນເປັນຈຸດປ່ຽນເສັ້ນທາງເລີຍແຫຼະເນາະ ທີ່ເອີ້ນວ່າເສັ້ນທາງທີ່ຈະເຂົ້າສູ່ຖະໜົນໄກສອນພົມວິຫານເນາະ ເປັນເສັ້ນທາງຫຼັກເນາະ ທີ່ຈະເຂົ້າສູ່ຕົວເມືອງນະຄອນຫຼວງວຽງຈັນຂອງເຮົານັ້ນເອງ ຖະໜົນໄກສອນພົມວິຫານ. ມັນຈະມີເປັນເສັ້ນທາງເລກທີ 10 ນັ້ນເອງຕື່ມເນາະ. ຟາກທາງກ້ຳຂວາມືເພິ່ນກໍຈະມີເປັນໂຄງການເນາະ ແຕ່ຂ້າພະເຈົ້າບໍ່ແນ່ໃຈວ່າແມ່ນໂຄງການໃດເນາະ ທີ່ເພິ່ນດຳເນີນຢູ່ໃນປັດຈຸບັນນີ້. ເຫັນວ່າກໍມີການກໍ່ສ້າງໃນສ່ວນພື້ນທີ່ ພັດທະນາໃນພື້ນທີ່ ແລ້ວກໍພັດທະນາໃນຕຶກອາຄານ. ແຕ່ວ່າຟາກທາງກ້ຳຊ້າຍມືກໍຄືຈະແມ່ນເປັນສະໜາມກິລາຫຼັກ 16 ເນາະ ເອີ້ນວ່າສະໜາມກິລາແຫ່ງຊາດນັ້ນເອງ. ນີ້ເຮົາເຂົ້າມານີ້ກໍຄືຈະແມ່ນເຫັນພາບບັນຍາກາດປະມານນີ້ເລີຍເນາະ ເສັ້ນທາງ. ແຕ່ວ່າໃນອະນາຄົດຕໍ່ໜ້າໄປເນາະ ເສັ້ນທາງນີ້ນັບຕັ້ງແຕ່ຊ່ວງກິໂລແມັດທີ 21 ເນາະ ຫາວົງວຽນດອນນູນເນາະ ອອກຈາກວຽນດອນນູນເນາະ ເຂົ້າໄປຫາສີ່ແຍກໄຟແດງດົງໂດກນີ້ ເພິ່ນກະຍັງທີ່ເອີ້ນວ່າ ໄດ້ຍິນມາຄ່າວໆວ່າເພິ່ນຈະມີການປັບປຸງໃໝ່ເຊັ່ນກັນເນາະ. ສຳລັບເສັ້ນທາງມັນກໍເປັນເສັ້ນທາງຫຼັກເລີຍແຫຼະເນາະ ທີ່ເອີ້ນໄດ້ໂດຍລວມເລີຍແຫຼະ ເພາະວ່າເປັນເສັ້ນທາງທີ່ເຮົາຈະເຊື່ອມຕໍ່ເຂົ້າສູ່ເມືອງຫຼວງຂອງລາວເຮົາເດ້ເນາະ ເອີ້ນວ່າເຂດເອີ້ນຈຸດສຸມເນາະ. ອັນນີ້ຈະແມ່ນນອນຢູ່ທີ່ເມືອງໄຊທານີເດ້ທຸກທ່ານເນາະ ເມືອງໄຊທານີ, ເມືອງປາກງື່ມ, ເມືອງທ່າພະບາດເນາະ, ສາມເມືອງນີ້ເປັນເມືອງທີ່ເຊື່ອມຈອດເຂົ້າກັນ ແລ້ວກໍນອນຢູ່ໃນເສັ້ນທາງເລກທີ 13 ໃຕ້ນັ້ນເອງເນາະ. ດຽວວິດີໂອໜ້າເນາະ ທ່ານສາມາດຕິຊົມ ແລ້ວກໍສາມາດແນະນຳເຂົ້າມາເພີ່ມເຕີມໄດ້ເນາະ, ຢາກຈະໃຫ້ຂ້າພະເຈົ້າໄປດຳເນີນ ຫຼືວ່າໄປຣີວິວ ໄປພາເບິ່ງພາບບັນຍາກາດພື້ນທີ່ໃດຈຸດໃດຕື່ມເນາະ ໃນຂອບເຂດຂອງບ້ານເຮົາ, ໂດຍສະເພາະກໍຄືຈະແມ່ນນອນຢູ່ໃນເມືອງປາກຊັນເນາະ, ເມືອງປາກຊັນ ແຂວງບໍລິຄຳໄຊ ໃນນະຄອນຫຼວງວຽງຈັນຈັ່ງຊີ້, ສະຖານທີ່ໃດຕື່ມກໍສາມາດແນະນຳເຂົ້າມາເພີ່ມເຕີມໄດ້. ສຳລັບວິດີໂອນີ້ກໍເປັນພຽງແຕ່ນຳສະເໜີຂ່າວໆເນາະ ເລື່ອງລາວທີ່ເກີດຂຶ້ນ ໂດຍສະເພາະກໍແມ່ນການປັບປຸງ ແລ້ວກໍຂະຫຍາຍເສັ້ນທາງ, ອັບເດດກ່ຽວກັບເລື່ອງຂອງເສັ້ນທາງໃນບ້ານເຮົາ. ຜິດພາດປະການໃດໃນຂໍ້ມູນການນຳສະເໜີ ຫຼືເລື່ອງລາວໃດຕື່ມເນາະ ກໍສາມາດຕິຊົມເຂົ້າມາເພີ່ມເຕີມໄດ້. ດຽວວິດີໂອໜ້າຊິນຳສະເໜີເລື່ອງລາວໃດແລ້ວ ພາທຸກທ່ານໄປເບິ່ງໃນພື້ນທີ່ຈຸດໃດຕື່ມເນາະ, ຝາກທຸກທ່ານຕິດຕາມຕໍ່ເນາະໃນວິດີໂອຖັດໄປ.